ສະບາຍດີເນາະ, ມື້ນີ້ມາເຈີກັນອີກແລ້ວເນາະ. ມື້ນີ້ມາກິນຕຳຈີນໃສ່ກຸ້ງສົດ. ເປັນແນວໃດ ໄປກິນກັນເລີຍ. ຮ້ອນຫຼາຍ, ຢ່າງແລກກິນໂຊດາກ່ອນ. ມື້ນີ້ຮ້ອນເນາະ, ອາກາດຮ້ອນໆ. ຊີມ. ແຊບ ຫວານສະໃຈ. ໄດ້ກິ່ນແບບກິ່ນຈຸ້ມຈີນຫັ້ນນະ, ສຸດຍອດເລີຍ. ລວກນ້ຳ. ຜັກກະຈອງລວກ. ຜັກເລີດ. ເສັ້ນ ເບິ່ງເສັ້ນຈີນນຸ້ມ. ມັກເສັ້ນຈີນນີ້ຍ້ອນຄວາມນຸ້ມຂອງມັນ, ໜຽວນຸ້ມ. ລ້າງຜັກແລ້ວ ແຕ່ວ່າມີແມວຍ່າງກາຍນະ, ດຽວເຫັນຂົນແມວຕິດ. ລົດຊາດໂຄດແຊບເລີຍ. ຜັກຫອມມື້ນີ້ມີຫຼາຍຢູ່. ສຸດຍອດ, ລອງຕຳກິນເບິ່ງເດີ, ລົດຊາດຈັດຈ້ານດີ. ນ້ຳກໍຫຼາຍ ເພາະວ່າເສັ້ນມັນດູດໝົດລະ. ສ່ວນຊິຕັ້ງກ້ອງໄດ້ຫັ້ນນະ, ຕຳໄວ້ກ່ອນມື້ນີ້ ເສັ້ນມັນດູດກັບໝົດເລີຍ. ສຸດຍອດ. ທັງເຜັດທັງຮ້ອນ ເພາະວ່າ ຜັກກັນຈອງກັບອັນ ໝາກນ້ຳນີ້ຫາຊິລວກແລ້ວໃໝ່ໆ. ສຸດຍອດ. ມານຳທີ່ບ້ານຫຼາຍ ເພິ່ນຍັງອ່ອນຢູ່. ມື້ນີ້ກໍໄປຕະຫຼາດໄປຊື້ອັນນີ້ມາ ມາກໍເລີຍມາຕຳກິນເລີຍ. ມື້ນີ້ກໍເອົາສ່ຳນີ້ກ່ອນເນາະ. ມື້ນີ້ຫຼົງກິນອັນນົມກ່ອນ ກໍເລີຍວ່າອີ່ມໄວມື້ນີ້. ເຮັດແນວໃດຝາກກົດໄລກົດແຊແດ່ເດີ ຝາກ Subscribe ແດ່. ເຈີກັນເດີ ສະບາຍດີ.